ໃສ່ຈັກປັ່ນໄຟເອົາມື້ນີ້ ບໍ່ຮູ້ວ່າມັນຊິໄປໄດ້ຫຼືບໍ່. ເບື້ອງຫຼັງການຕິດຕັ້ງເຄື່ອງສຽງ ອັນນີ້ເຈາະເບິ່ງເລີຍນີ້. ເຈົ້າສາວພີ່ນ້ອງ ກຳລັງຊິອອກກ່ອນລຳວົງ. ເຈົ້າສາວເພິ່ນກຳລັງຖ່າຍຮູບພີ່ນ້ອງເອີຍ. ນີ້ ໂອ້ ມີແຕ່ຜູ້ງາມໆ ທີມງານເຈົ້າສາວ. ທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກໍສະຫວັດດີ FC ທຸກຄົນນະ. ມື້ນີ້ກໍຊິໄດ້ອອກເດີນທາງໄປນະ ໄປງານດອງ ຫຼືວ່າໄປເສບເຄື່ອງສຽງທຸກຄົນເອີຍ. ນີ້ ທາງຫຼັງນີ້ກໍຈະເປັນເຄື່ອງສຽງຂອງທີມງານທອງມິວສິກ ກຳລັງຊິອອກໄປເດີນທາງທາງບ້ານພອນ ເມືອງພີນພີ່ນ້ອງ. ຖືວ່າເອົາຂຶ້ນລົດເປັນທີ່ຮຽບຮ້ອຍແລ້ວເດ້ທຸກຄົນເອີຍ. ເອົາ ຈັ່ງໃດກໍດຽວຊິໄປຕັດພາບຢູ່ພຸ້ນເລີຍແຫຼະ ຢູ່ບ້ານ ອັນນະ ບ້ານພອນ ທີ່ວ່າທີ່ມີງານດອງທຸກຄົນເອີຍ. ເອົາ ບັດນີ້ກໍຊິໄດ້ອອກເດີນທາງ ນີ້ ຄອນວອຍເຮົາໄດ້ນີ້ເດ້ ສອງຄົນເນາະ. ໄປບັດນີ້ ໂອ້ ເອົາ ເຈີ ແຕ່ຊວນນ້ອງ. ຕອນນີ້ກໍໄດ້ມາຮອດເມືອງພີນແລ້ວນີ້ ກຳລັງເຊັກເຄື່ອງຢູ່ ເຄື່ອງທີ່ເຄື່ອງໜຶ່ງ. ຊ່າງເຮົາ ຊື້ດອກ ໂອ້ ກະຢາມ ເຈົ້າບໍ່ທັນຕາຍ ຢູ່ຮ້ານບໍ່ໄດ້ເດ້ 50,000 ນະ ໜ່ວຍດຽວ ປາກດຽວເຂົາຂາຍ. ເຂົ້າບ້ານພອນແລ້ວບັດນີ້ 2 ຫຼັກປາຍ. ຕອນນີ້ກໍໄດ້ມາຮອດສະຖານທີ່ງານດອງແລ້ວທຸກຄົນເອີຍ. ເຂົາເຈົ້າກຽມພ້ອມເປັນທີ່ຮຽບຮ້ອຍແລ້ວ ບໍ່ວ່າຈະເປັນໂຕະເຕັນ ໂອ້ ທາງນັ້ນກະດ້າງໜຶ່ງອີກບັດນີ້. ເອົາ ດຽວເຮົາຊິຫາບ່ອນຕັ້ງສະຖານທີ່ເຄື່ອງສຽງກ່ອນ. ນີ້ແຫຼະ ຊິເອົາໄວ້ຢູ່ນີ້ແຫຼະ ເຄື່ອງສຽງເຮົາບັດນີ້. ຕອນນີ້ກໍເອົາຂຶ້ນໄດ້ເຄິ່ງໜຶ່ງແລ້ວພີ່ນ້ອງເອີຍ. ນີ້ 8 ຄູນ 8 ຍັງອີກສອງໜ່ວຍຢູ່ໃນ. ໂອ້ຍ ໂອ້ຍ ຕອນນີ້ກໍໄດ້ຕໍ່ລຽບຮ້ອຍແລ້ວບັດນີ້. ດຽວຍັງຊິຖ້ານະ ຄອດກັບອີຄິວ ມາພັດມີບັນຫາ. ປົກກະຕິຫາໃຊ້ງານໄດ້ໝົດ ງານແລກຊ້ຳ. ບັນຍາກາດຕອນກາງຄືນພີ່ນ້ອງເອີຍ ໃຫ້ຮ່ວມມ່ວນຮ່ວມຈ້າ ມາເລະກະເບີນລະຊອຍ ເພິ່ນປະກາດ ເຈົ້າດົງມາເລະໂດຍສະໜັບສະໜູນ ໃຫ້ຮ່ວມມ່ວນຮ່ວມຈ້າແດ່ເອີຍ. ອັນນີ້ກໍທີມງານຜູ້ສາວນີ້ ຜູ້ສາວບ້ານພອນແມ່ນບໍ່? ຮະ? ຊື່ຫຍັງເອີຍ? ເຈົ້າສາວພີ່ນ້ອງ ກຳລັງຊິອອກກ່ອນລຳວົງ. ໂອ້ ເຈົ້າສາວກໍງາມເດ້ພີ່ນ້ອງເອີຍ. ນີ້ ເຈົ້າບ່າວເຮົາເນາະ ເອົາເຊີນເຈົ້າບ່າວນີ້ ມີແຕ່ຜູ້ຫຼໍ່ໆງາມໆ ພີ່ນ້ອງເອີຍເນາະ ທັງເຈົ້າບ່າວເຈົ້າສາວນີ້. 2500 ອັນນີ້ກໍຈະເປັນເຄື່ອງປຸງອີຄິວ. ມື້ແລງ ຖ້າລຸ້ນມື້ແລງ ຖ້າເບິ່ງຄລິບຕໍ່ໄປພີ່ນ້ອງເອີຍ ວ່າຊິເປັນແນວໃດ. ນີ້ ຕອນນີ້ກໍໄດ້ອັນນະ ຕິດຕັ້ງເຄື່ອງສຽງສຳເລັດເລີຍ. ນີ້ແຫຼະ ເຄື່ອງປຸງເຄື່ອງຫຼິ້ນກໍຊິປະມານນີ້ແຫຼະພີ່ນ້ອງເອີຍ. ຖ້າລຸ້ນມື້ແລງ ລອບເຈົ້າບ່າວເຈົ້າສາວ ຊິໄດ້ຖ່າຍພາບວິດີໂອໃຫ້ເບິ່ງໄດ້ຊົມນຳກັນອີກ. ແມ່ຄ້າກໍມາຫຼາຍມື້ນີ້. ເຈົ້າສາວມາແລ້ວບັດນີ້ ດຽວຊິຈັດລອບລຳວົງກ່ອນພີ່ນ້ອງເອີຍ. ໄປນີ້ຍັງຕິດທຸລະບໍ່? ມາແລ້ວບໍ່? ຍັງຜູ້ໃດນີ້? ຄົບແລ້ວບັດນີ້ເນາະ. ເອົາຊັ້ນເດີ ເຈົ້າບ່າວເດີ ທ່ານລຳເດີ. ເຈົ້າບ່າວທ່ານລຳນີ້. ເອົາຊັ້ນເດີ ທາງແຂກຜູ້ກຽດເຮົາເນາະ ໄປສົ່ງນາງ ຫຼືວ່າສົ່ງໄພເນາະ ໄປທາງເຮືອນເຈົ້າບ່າວເພິ່ນແລ້ວ ພີ່ນ້ອງເອີຍເນາະ. ຮອດເວລາແລ້ວບັດນີ້ 9 ໂມງແລ້ວ 9 ໂມງປາຍແລ້ວບັດນີ້. ຈັ່ງໃດກໍຂໍຮຽນເຊີນເນາະ ຜູ້ໃດຢາກໄປກໍໄປວ່າຊັ້ນເນາະ. ຖອນກ່ອນບໍ່? ດຽວຊິຈັດຮອບໃຫ້ທັງເຈົ້າບ່າວເຈົ້າສາວກ່ອນ ພີ່ນ້ອງເອີຍເນາະ. ເຊີນທັງເຈົ້າບ່າວເຈົ້າສາວນີ້ນຳໜ້າພາທາງເນາະ. ນີ້ກ່າວມາແລ້ວ ທັງເຈົ້າບ່າວເຈົ້າສາວ ພີ່ນ້ອງເອີຍ. ເອົາ ມ່ວນຊື່ນນຳກັນເດີ ທັງເຖົ້າແກ່ໜູໂຮມເນາະ ຫຼືວ່າເຈົ້າໂຄດລຸງຕາເນາະ ພ້ອມດ້ວຍໝູ່ຄູ່ເນາະ ຫຼືວ່າທັງອັນນັ້ນການປົກຄອງບ້ານເຮົາກໍໄດ້ເນາະ. ເອົາເຊີນເນາະ ມ່ວນຊື່ນນຳກັນນຳລູກນຳຫຼານ ພີ່ນ້ອງເອີຍເນາະ. ນີ້ເຈົ້າບ່າວເຈົ້າສາວກຳລັງໄປແລ້ວບັດນີ້ເນາະ. ທາງນັ້ນກໍແມ່ນລົດເຈົ້າສາວ ເພິ່ນກຳລັງຊິເມືອທາງເຮືອນທາງຝ່າຍເຂີຍ ພີ່ນ້ອງເອີຍ. ງານກໍຊິຈົບລົງເທົ່ານີ້ແຫຼະນີ້. ຄົນກໍເລີ່ມເມືອໝົດແລ້ວ. ເຮົາກໍຊິໄດ້ປິດເຄື່ອງສຽງ ແລ້ວຊິໄປຕໍ່ພຸ້ນແຫຼະ ທາງບ້ານພະລອງ ເມືອງພີນ ເດີນທາງໄກປະມານ 50 ກິໂລແມັດ ພີ່ນ້ອງເອີຍ. ເອົາ ຕອນນີ້ກໍໄດ້ກັບແລ້ວເດ້ ພີ່ນ້ອງເອີຍ. ດຽວຊິໄປຕໍ່ທາງບ້ານພະລອງພຸ້ນອີກມື້ນີ້ ຄືນທີສອງເລີຍບັດນີ້. ອັນນີ້ກໍນັກຮ້ອງເຮົາຢູ່ທາງນີ້ ນັ່ງຢູ່ຂ້າງໆນີ້ ນັກຮ້ອງສຽງດີເດ້ນີ້ເດ້ ປະຈຳວົງດົນຕີ ເພງຫຍັງກໍໄດ້ໝົດເນາະ ໂຕໂນ່. ນີ້ ເພິ່ນບໍ່ເຫັນຮຸ່ງຫັ້ນນະ ແຕ່ວ່າເພິ່ນຮ້ອງເພງໄດ້ເດ້. ໄປທາງໃດເພິ່ນໄປ ເພິ່ນກໍຕິດຕາມທາງເຄື່ອງສຽງເຮົາຕະຫຼອດ ເພິ່ນວ່າ ເພິ່ນມັກເຄື່ອງສຽງ ແມ່ນບໍ່ສຸດ? ສຳລັບຄລິບນີ້ ດຽວເຮົາຊິໄປຕໍ່ຄລິບຢູ່ທີ່ບ້ານພະລອງເດີ ພີ່ນ້ອງເອີຍ. ອັນນັ້ນງານທີສາມ ດຽວຊິໄປຕໍ່ງານທີສາມເລີຍບັດນີ້ ຊິໄປຕັດພາບຢູ່ທີ່ບ້ານພະລອງເລີຍ. ອ້າວ ຕອນນີ້ກໍໄດ້ມາຮອດບ້ານພະລອງແລ້ວບັດນີ້. ໂອ້ ເດີນທາງໄກ 4-5 ຊົ່ວໂມງເພື່ອຊິຮອດ. ເປັນໝູ່ບ້ານໃຫຍ່ເດ້ 200-300 ຫຼັງຄາເຮືອນພຸ້ນ. ຕອນນີ້ກໍໄດ້ມາຮອດສະຖານທີ່ດອງແລ້ວ ພີ່ນ້ອງເອີຍ. ນີ້ ໂອ້ ເບິ່ງ ຂີ້ຝຸ່ນຫຼາຍ ພີ່ນ້ອງ ຝຸ່ນເຕັມເລີຍເຄື່ອງສຽງ. ງານດອງ ເຮືອນງານດອງກໍຄືຊິຫຼັງນີ້ແຫຼະນີ້. ເບື້ອງຫຼັງການຕິດຕັ້ງເຄື່ອງສຽງ ເຈົ້າເບິ່ງເລີຍນີ້. ສຽງ ເຮົາຈັກດອກ ກຳລັງຜູກແຂນຕອນນີ້ ຂ້າງລະສີ່ ແຈກອີກຂ້າງລະສີ່ ຈັກໂອມຢູ່ ກຳລັງຕົກ. ຕອນນີ້ກໍທີມງານເຈົ້າສາວເພິ່ນກຳລັງຖ່າຍຮູບ ພີ່ນ້ອງເອີຍ. ນີ້ ໂອ້ ມີແຕ່ຜູ້ງາມໆ ທີມງານເຈົ້າສາວ. ຕອນນີ້ເວລາກໍ 10 ໂມງແລ້ວບັດນີ້. ກິນເຂົ້າກ່ອນບັດນີ້ທຸກຄົນເອີຍ. ມາເດີ ກິນເຂົ້ານຳກັນບັດນີ້. ກິນອາຫານເຊົ້ານີ້. ອັນນີ້ກໍຄືໝູ ແລະກໍໄກ່. ກິນເຂົ້າແລ້ວຊິໄດ້ອັນນະ ໄດ້ເກັບເຄື່ອງເມືອບັດນີ້. ໂອ້ ສອງຄືນແຫຼະບໍ່ໄດ້ນອນ ທາງທີມງານເຮົາ. ສຳລັບຄລິບນີ້ກໍຊິໄດ້ເກັບເຄື່ອງ ອຸປະກອນເຄື່ອງສຽງ ຊິໄດ້ກັບແລ້ວບັດນີ້. ຍັງຊິໄປຕໍ່ອີກງານໜຶ່ງ ງານໜຶ່ງ ງານທີສີ່ມື້ນີ້. ນີ້ເພິ່ນກຳລັງຊ້ອມ ສ່ຈັກປັ່ນໄຟເອົາມື້ນີ້ ບໍ່ຮູ້ວ່າມັນຊິໄປໄດ້ຫຼືບໍ່. ຈັກກະ ໂອ້ ໜ້າຈະປະມານຫຼາຍປີແລ້ວພີ່ນ້ອງເອີຍ. ໂອ້ ໃສ່ໄດ້ເອົາ ໄດ້ກະມີແຕ່ ໂອ້ ໂອ້ຍ ໃສ່ໃນແກດຮັບບໍ່? ແຕ່ງເອົາ ແກດຮັບ ສະຕາດເຄື່ອງ. ຕອນນີ້ກໍໄດ້ມານະ ເປີດເຄື່ອງພີ່ນ້ອງເອີຍ ຂັບແຕ່ 6x4 ເອົາ ເພາະວ່າໄຟມັນຊິບໍ່ພໍ ໃສ່ແຕ່ມາຕິນແທ່ນດຽວ ແລ້ວກະເປັນ NPE 1800 ຂັບສຽງກາງແຫຼມຕົວນີ້ ໄຟກໍປະມານ 200 220 ນີ້ແຫຼະ ພໍໄດ້ຫຼິ້ນຢູ່ ສຽງກໍບໍ່ອິນປານໃດ. ຜູ້ສາວມາຈາກວຽງຈັນ ເຈົ້າບ່າວເຈົ້າສາວອີກບັດນີ້ ສອງສາມຄົນບໍ່ໄດ້ຖືວ່າ ໃຊ່ນະ ສາວວຽງຈັນນະ. ອ້າວ ມີແລ້ວຜູ້ສາວວຽງຈັນ ລູກຫຼານເຮົາເອງເດີ ບໍ່ໄດ້ໄປວຽງຈັນກັບຜູ້ນັ້ນແຫຼະ. ເຈົ້າບ່າວເຈົ້າສາວພີ່ນ້ອງ ກຳລັງອອກກ່ອນຢູ່ບັດນີ້ ເວລາໄປສົ່ງເຈົ້າສາວແລ້ວບັດນີ້ ງານກໍຊິໄດ້ຈົບສ່ຳນີ້ແຫຼະ. ເອົາໄປສົ່ງນາງເດີພີ່ນ້ອງເດີ. ຕອນນີ້ກຳລັງຊິໄປສົ່ງເຈົ້າສາວໄປທາງເຮືອນເຈົ້າບ່າວ ເພິ່ນກຳລັງຂຶ້ນລົດຢູ່ພີ່ນ້ອງ ມີລົດສອງຄັນ. ເຈົ້າສາວໜ້າຈະຂຶ້ນທາງໜ້າເລີຍ ເຈົ້າສາວ. ເຈົ້າບ່າວເຈົ້າສາວກຳລັງມາພີ່ນ້ອງ ຊິໄດ້ຮອດເວລາຜູກແຂນຢູ່. ເຈົ້າບ່າວເຈົ້າສາວກຳລັງເຂົ້າສູ່ພາກັນພິທີໄຫວ້ແລ້ວບັດນີ້. ເອົາ ເຊີນເດີ ເຈົ້າພາບທັງສອງກັບສອງຝ່າຍເນາະ ບໍ່ວ່າຈະເປັນທັງຝ່າຍຍິງ ແລະ ຝ່າຍຊາຍ ຜູ້ແສ ຜູ້ສາວ ຜູ້ເຖົ້າ ຜູ້ແກ່. ຢ່າທັກສາເສຍເວລາເນາະ ເອົາ ຕ້ອງເລີຍມົກໂຄທັງເຈົ້າບ່າວເຈົ້າສາວນີ້. ກຳລັງກ້າວມາແລ້ວ ເຈົ້າບ່າວເຈົ້າສາວ ພີ່ນ້ອງເອີຍເນາະ. ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມວ່າຊັ້ນເນາະ. ສຳລັບຄູ່ນີ້ກໍ ໂອ້ຍ ເໝາະເຈາະກັນວ່າຊັ້ນ. ກໍມີແຕ່ຜູ້ຈົບໆງາມໆ ຄັນຢ້ານຜູ້ບ່າວນີ້ ຜູ້ບ່າວບໍ່ມັກແນ່ເນາະ. ຜູ້ສາວສະໄໝນີ້ເພິ່ນວ່າເອົາແບບຂີ້ດື້ໆແດ່ ມັນຈັ່ງງາມວ່າຊັ້ນ. ນີ້ ກ້າວມາແລ້ວ. ຢືນເປັນແຖວແລ້ວເດີຜູ້ສາວເດີ. ຊິໃຫ້ຜູ້ບ່າວທັງ ອັນນັ້ນ ທັງຝ່າຍເຂີຍອອກມາພ້ອມແດ່ວ່າຊັ້ນເນາະ. ຜູ້ບ່າວທັງຝ່າຍເຂີຍເພິ່ນກໍມາຫຼາຍ ພີ່ນ້ອງເອີຍເນາະ. ນີ້ ກ້າວມາອີກແລ້ວ. ມັກຜູ້ໃດເລືອກເອົາໂລດ ຜູ້ສາວນີ້ມີແຕ່ຜູ້ງາມໆ ພີ່ນ້ອງເອີຍເນາະ. ເອົາ ເຊີນເນາະ ທັງທ່ານພອນມາ ແລ້ວກໍທ່ານອາຍັນບໍ່ ຫຼືວ່າທ່ານອາຍຸນເນາະ. ເຈົ້າ ແລ້ວກໍທ່ານວັນນີ ແລ້ວກໍທ່ານອອນ ແລ້ວກໍທ່ານແດງເນາະ. ນີ້ກຳລັງກ້າວມາແລ້ວ. ຕອນນີ້ກໍໄດ້ອອກມາຈາກງານດອງແລ້ວທຸກຄົນເອີຍ ຊິໄດ້ກັບແລ້ວບັດນີ້. ເອົາ ສຳລັບຄລິບນີ້ກະຖ່າຍກະບໍ່ຄ່ອຍມີເວລາປານໃດທຸກຄົນເດ້ ເພາະວ່າເຮົາກະຄາວຽກຕິດທຸລະແດ່. ເຮົາຄຸມຫັ້ນນະ ເຄື່ອງສຽງທຸກຄົນເດ້ ກໍເລີຍໄດ້ຖ່າຍແຕ່ບາງຕອນທີ່ວ່າເຮົາໄດ້ຖ່າຍຫັ້ນແຫຼະ ກໍບໍ່ໄດ້ຫັ້ນນະ ມີເວລາຖ່າຍປານໃດ ແລະ ສຳລັບຄລິບນີ້ກໍຊິໄດ້ໂຈະໄວ້ຊ່ຳນີ້ກ່ອນ ໂອກາດໜ້າພໍ້ກັນໃໝ່ທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.